ສະບາຍດີ, ຂ້າພະເຈົ້າ ຄຳຫຼາຍ ຕາຮັບ ກັບ Master Click. ມື້ນີ້ຈະມາສອນວິທີການສ້າງ Speed Ramping Slow Motion ໃນ Premiere Pro ເນາະ. ກະເລີ່ມຕົ້ນດ້ວຍການລາກວິດີໂອທີ່ເຮົາຕ້ອງການສ້າງມາວາງຢູ່ໃນ Sequence ທີ່ເຮົາໄດ້ສ້າງໄວ້ແລ້ວເນາະ. ກ່ອນອື່ນກໍຕ້ອງຂໍອະນຸຍາດເຈົ້າຂອງຄລິບ ເຈົ້າຂອງວິດີໂອນີ້ເນາະ, ກໍຄື ສົມຈິດ ໄຊສົມບູນ ເປັນຜູ້ຖ່າຍພາບ ຖ່າຍວິດີໂອຕົວນີ້ ແລ້ວກະຜູ້ຍິງທາງຊ້າຍມືກໍຄືນ້ອງສາວອາລິຕາເນາະ, ແລ້ວກະຜູ້ຊາຍທີ່ໃສ່ໝວກດຳນີ້ເປັນຊ່າງພາບມາແຕ່ຫຼວງພະບາງ ຊື່ ສົມຈິດ ກິດຕິສັກເນາະ. ກໍຂໍອະນຸຍາດເອົາຄລິບນີ້ມາເປັນສື່ການສອນໃນມື້ນີ້ເນາະ. ເທັກນິກໃນມື້ນີ້ກໍຄືການສ້າງວິດີໂອໃຫ້ມັນ ຕົວຢ່າງວ່າຈາກໄວແລ້ວກະຊ້າ ໄວແລ້ວກະຊ້າເນາະ ປະມານນີ້. ທຳອິດເລີຍເນາະ ໃຫ້ສັງເກດເບິ່ງຢູ່ໃນຕົ້ນຂອງຄລິບຕົວນີ້ເນາະ ຢູ່ໃນ Timeline ຕົວນີ້ເນາະ ມັນຈະມີຄຳວ່າ FX ຫຼືວ່າ Effect ນີ້ເນາະ ໃຫ້ຄລິກຂວາໃສ່ເນາະ ຄລິກຂວາໃສ່ ແລ້ວກະລົງມາທີ່ Time Remapping ແລ້ວກະມາເລືອກທີ່ Speed ເນາະ. ກົດ Speed ປຶບ ດຽວນີ້ມັນຈະກາຍເປັນການປັບ Speed ປັບຄວາມໄວຂອງຄລິບວິດີໂອຕົວນີ້ເນາະ. ບັດນີ້ເຮົາຈະປັບໃຫ້ມັນໄວກ່ອນເນາະ ປັບວິດີໂອໃຫ້ໄວກ່ອນ ໂດຍການເອົາເມົາສ໌ໄປກົດໃສ່ ແລ້ວກະດຶງຂຶ້ນໃຫ້ຮອດປະມານ 200% ເນາະ ປະມານ 200%. ບັດນີ້ມາລອງຫຼິ້ນເບິ່ງເນາະ ຄລິບມັນຈະໄວ ມັນຈະໄວເນາະ. ບັດນີ້ຄືຈຸດປະສົງຂອງເຮົາມື້ນີ້ຈະມາສ້າງກ່ຽວກັບການເຮັດຈາກໄວມາເປັນຊ້າ ແລ້ວກະໄວ ແລ້ວກະຊ້າອີກເທື່ອໜຶ່ງເນາະ. ສະນັ້ນຈຸດທຳອິດ ຈຸດປ່ຽນຈາກໄວເປັນຊ້ານີ້ ກະໃຫ້ກົດ Control ຄ້າງໄວ້ເນາະ. ເວລາກົດ Control ຄ້າງໄວ້ ເມົາສ໌ເຮົາຈະກາຍເປັນສີຂາວ ແລ້ວກະມີເລກບວກເນາະ. ເວລາ ສັງເກດເວລາຂ້າພະເຈົ້າປ່ອຍກໍຈະກາຍເປັນສີດຳທຳມະດາເນາະ. ສະນັ້ນກົດ Control ຄ້າງໄວ້ ແລ້ວກໍໄປກົດຈຸດທີ່ເຮົາຕ້ອງການໃຫ້ມັນປ່ຽນຫັ້ນ ກົດໃສ່ເນາະ. ດຽວນີ້ມັນກໍຈະກາຍເປັນການສ້າງເຟຣມ Key Frame ຕົວໜຶ່ງເນາະ. ເປັນການສ້າງວ່າຈາກຈຸດນີ້ມາຫາຈຸດນີ້ ໃຫ້ມັນປ່ຽນຈາກໄວເປັນຊ້າ. ຄືເຮົາໄດ້ສ້າງຈຸດແລ້ວ ຫຼັງຈາກນັ້ນທາງຊ້າຍ ທາງຂວາມືເນາະ ທາງຂວາມືໃຫ້ເຮົາປັບຄວາມໄວໃຫ້ມັນຊ້າລົງ ໂດຍການເອົາເມົາສ໌ໄປກົດ ແລ້ວກະລາກລົງມາໃຫ້ລົງຮອດປະມານ 20% ຫຼືວ່າ 20 ປາຍເປີເຊັນເນາະ 23%. ບັດນີ້ເຮົາມາລອງຫຼິ້ນເບິ່ງເນາະ ໄວ ແລ້ວກະຊ້າເນາະ ຊ້າ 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 ຊ້າ. ບັດນີ້ໃຫ້ວິດີໂອຫຼິ້ນໄປຮອດຈຸດໜຶ່ງເນາະ ຈຸດໃດຈຸດໜຶ່ງ ແລ້ວກະເຮົາກໍມາສ້າງ Key Frame ອີກຕົວໜຶ່ງເນາະ ໂດຍການກົດ Control ຄ້າງໄວ້ ແລ້ວກະເອົາເມົາສ໌ໄປກົດໃສ່ຢູ່ບົນເສັ້ນສີຂາວເນາະ ກົດໃສ່ ຈະໄດ້ Key Frame ຕົວທີສອງ. ຫຼັງຈາກໄດ້ Key Frame ຕົວທີສອງແລ້ວ ກະໃຫ້ປັບຄລິບວິດີໂອນີ້ໃຫ້ໄວຂຶ້ນເນາະ ເພາະວ່າໄວ ຊ້າ ແລ້ວກະໄວເນາະ. ປັບໂດຍການລາກຂຶ້ນໄປ ຂຶ້ນໄປຈົນຮອດປະມານ 200% 200 ປາຍເປີເຊັນ 205% ເນາະ. ດຽວນີ້ຄລິບເຮົາຈະໄວ ຊ້າ ແລ້ວກໍມາຮອດຈຸດທີສອງນີ້ ກໍຈະໄວອີກເທື່ອໜຶ່ງເນາະ. ຫຼັງຈາກນັ້ນເຮົາຈະເຮັດໃຫ້ຄລິບນີ້ຊ້າອີກບາດທ້າຍເນາະ ໂດຍການກົດ Control ອີກເທື່ອໜຶ່ງເນາະ ກົດ Control ຄ້າງໄວ້ ແລ້ວກໍເອົາເມົາສ໌ໄປກົດໃສ່ບ່ອນເສັ້ນສີຂາວ. ຫຼັງຈາກກົດແລ້ວກໍປັບຄລິບໃຫ້ມັນຊ້າ ໂດຍການດັນເສັ້ນສີຂາວນີ້ຂຶ້ນເນາະ ເອີຍ ດັນເສັ້ນສີຂາວນີ້ລົງເນາະ ຂໍໂທດ ລົງຈົນຮອດປະມານ 20 ປາຍເປີເຊັນ 21% ປະມານນີ້. ດຽວມາລອງຫຼິ້ນອີກເທື່ອໜຶ່ງ ໄວ ຊ້າ ມາຮອດຈຸດຕົວທີສອງ ມັນກະຈາກຊ້າມາເປັນໄວອີກເທື່ອໜຶ່ງ ໄວ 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 ແລ້ວກະຊ້າເນາະ. ໃນນີ້ເຮົາຈະມາປັບປ່ຽນອີກເນາະ ເພາະວ່າບາງທີເຮົາຈະບໍ່ຕ້ອງການໃຫ້ມັນປ່ຽນທັນທີເນາະ ຈາກໄວແລ້ວກະມາຊ້າເລີຍ ຫຼືຈາກຊ້າມາປຶບ ມາໄວບາດດຽວເນາະ. ເຮົາຈະບໍ່ຕ້ອງການໃຫ້ມັນເປັນແບບນັ້ນ ເຮົາຈະຕ້ອງການໃຫ້ມັນຈາກໄວແລ້ວກະຄ່ອຍໆຊ້າໆ ຊ້າໆ ລົງມາເນາະ ຫຼືວ່າຈາກຊ້ານີ້ຄ່ອຍໆໄວຂຶ້ນ ໄວຂຶ້ນ ໄວຂຶ້ນເນາະ. ຈຸດນີ້ຄືກັນ ຈາກໄວເນາະ ຄ່ອຍໆຊ້າລົງມາ ຊ້າລົງມາເນາະ ແບບນີ້. ວິທີການເຮັດແບບນັ້ນກໍຄືເຮົາໄປສັງເກດຢູ່ບ່ອນແຕ່ລະຈຸດ ແຕ່ລະ Key Frame ຕ່າງໆເນາະ ມັນຈະມີສາມຫຼ່ຽມສອງອັນ. ສະນັ້ນ ການທີ່ຈະປັບໃຫ້ມັນຄ່ອຍໆຊ້າ ຄ່ອຍຊ້າ ຄ່ອຍຊ້ານີ້ ເຮົາກະມາກົດໃສ່ໂຕສາມຫຼ່ຽມໂຕທາງຂວາມືນີ້ ແລ້ວກະກົດໃສ່ ແລ້ວກະດຶງໄປທາງຂວາມືເນາະ ແບບນີ້ ດຶງໄປ ບ່ອນນີ້ຄືກັນ ກ່ອນທີ່ມັນຈະໄວ ເຮົາກະ ຈຸດທີສາມຄືກັນ ເຮົາກະປັບສາມຫຼ່ຽມນີ້ ຫຍັບເຂົ້າມາ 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 ອັນນີ້ກະຄ່ອຍປັບໄປ ປັບໄປ ອັນນີ້ກະຫຍັບອີກໜຶ່ງ. ດຽວນີ້ແຕ່ລະຈຸດ ແຕ່ລະຄີເຟຣມນະ ກ່ອນທີ່ມັນຈະປ່ຽນສະປີດ ປ່ຽນຄວາມໄວ ມັນກະບໍ່ແມ່ນວ່າຊິປ່ຽນປຶບບາດດຽວເນາະ ມັນກະຄ່ອຍປ່ຽນຈາກໄວມາ ຄ່ອຍຊ້າ ຄ່ອຍຊ້າ ຄ່ອຍຊ້າລົງມາ ແລ້ວກະຈາກຊ້າ ແລ້ວກະຄ່ອຍໄວຂຶ້ນ ໄວຂຶ້ນ ໄວຂຶ້ນ. ໂຕນີ້ຄືກັນ ຄ່ອຍຊ້າ ຊ້າ ຊ້າ ຊ້າລົງມາເນາະ. ອັນນີ້ຄືເທັກນິກການເຮັດສະປີດແຣມປິງ ຫຼືວ່າການສ້າງສະໂລໂມຊັນ ການສ້າງພາບຊ້າ ພາບໄວໃຫ້ກັບວິດີໂອເນາະ. ກໍຊິຂໍຈົບສ່ຳນີ້ເນາະ ຫວັງວ່າມັນຈະເປັນຄວາມຮູ້ພື້ນຖານໃຫ້ກັບຜູ້ທີ່ລິເລີ່ມຮຽນຮູ້ກ່ຽວກັບການຕັດຕໍ່ວິດີໂອເນາະ. ກໍເຂົ້າໃຈຟີລລິງຂອງການເຮັດພາບສະໂລໂມຊັນເນາະ ຄືຂ້າພະເຈົ້າເອງ ສະໄໝທີ່ຮຽນຮູ້ກ່ຽວກັບການຕັດຕໍ່ວິດີໂອ ກໍມັກຈະເຮັດພາບຊ້າແບບນີ້ແຫຼະ. ຄວາມຮູ້ສຶກມັນຄືວ່າເທ່ ຄືວ່າຕັດແບບເບິ່ງແລ້ວກະງາມເນາະ ການເຮັດພາບຊ້າ. ສະນັ້ນກະບໍ່ໄດ້ຍາກເກີນໄປເນາະ ກະມີແຕ່ໃຫ້ກັບຄືນໄປເບິ່ງຫຼາຍລອບເນາະ. ກະຢ່າລືມເນາະ ໃຜທີ່ເຂົ້າໄປເບິ່ງແລ້ວກະຢ່າລືມໃຫ້ກຳລັງໃຈໂດຍການກົດໄລ້ ກົດຊັບສະໄຄຣບ໌ ແລ້ວກະຕຳໜິຕິຊົມແດ່ເນາະ ເພື່ອເປັນຈຸດປັບປຸງ ແລ້ວກະເປັນກຳລັງໃຈໃຫ້ແກ່ຂ້າພະເຈົ້າໃນການສ້າງຄລິບຕໍ່ໆໄປເນາະ. ກະຂໍກ່າວຄຳວ່າສະບາຍດີ.